ະບາຍດີທ່ານຜູ້ຊົມທີ່ເຄົາລົບ, ຂ້າພະເຈົ້າ ສາວະພາ ກິມມະນີວົງ. ຕໍ່ໄປເຊີນທ່ານຕິດຕາມຊົມຂ່າວ. ໃນວັນທີ 14 ທັນວາ 2017 ທີ່ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໄດ້ຈັດງານຖະແຫຼງຂ່າວກ່ຽວກັບເວທີສົນທະນາສິລະປະວັດທະນະທຳລາວ ແລະ ການປະກວດລາຍການສະແດງໃໝ່ຂອງຊາວໜຸ່ມກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ເຊິ່ງຈະຈັດຂຶ້ນໃນວັນທີ 20 ທັນວາ 2017 ທີ່ຫໍວັດທະນະທຳແຫ່ງຊາດ. ໃຫ້ກຽດຖະແຫຼງຂ່າວໂດຍທ່ານ ບົວໄລ ພານຸວົງ ຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ເລຂາຄະນະບໍລິຫານງານຊາວໜຸ່ມກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ. ການຈັດກິດຈະກຳໃນຄັ້ງນີ້ ແມ່ນເພື່ອສຶກສາອົບຮົມໄວໜຸ່ມໃຫ້ມີຈິດໃຈຮັກຊາດ, ຮັກສິລະປະວັດທະນະທຳອັນດີງາມຂອງຊາດ, ພ້ອມກັນປົກປັກຮັກສາ ແລະ ສົ່ງເສີມສິລະປະວັດທະນະທຳລາວ ເພື່ອເປັນການສ້າງຂະບວນການຊາວໜຸ່ມ ຕ້ອນຮັບປີທ່ອງທ່ຽວລາວ 2018 ໃຫ້ມີບັນຍາກາດອັນຟົດຟື້ນ. ງານດັ່ງກ່າວຈະມີຊາວໜຸ່ມຈາກຫຼາຍພາກສ່ວນເຂົ້າຮ່ວມ 1000 ກວ່າຄົນ ແລະ ເປັນງານເປີດກວ້າງໃຫ້ມວນຊົນທົ່ວໄປເຂົ້າຮ່ວມບັນດາກິດຈະກຳຕ່າງໆ ແລະ ສາມາດຮ່ວມບໍລິຈາກເລືອດໄດ້. ຂໍຂອບໃຈທີ່ຕິດຕາມຊົມຂ່າວຈາກສຳນັກຂ່າວສານປະເທດລາວ. ສະບາຍດີ.